ປັນຄົນລາວຄົນໄທ? ເປັນຄົນໄທ. ຢາກຄຸຍຜູ້ບ່າວຄົນໄທ? ໂດຍ. ຄົນລາວເດ? ຄົນລາວກໍເອົາ ຄັນມີ. ຄົນລາວບໍ່ຄຸຍ ອ້າຍກຳລັງຊິວ່າເບິດສິດເປັນໜຸ່ມລາວ. ເບິ່ງພີ່ນ້ອງເອີຍ ນີ້ແຫຼະໜ້າຕາຜູ້ສາວເຊໂປນເນາະ. ໂອ້ຍ ສະບັດວ່າແບບເຫັນໄປລອຍຢູ່ພີ່ນ້ອງເອີຍເນາະ. ຜູ້ສາວສ່ຳນ້ອຍກໍແມ່ນແລ້ວນະ ອັນນີ້ກໍແບບຊິຖືກອົກຖືກໃຈຫຼາຍຄູ່ຫຼາຍຄົນຢູ່. ແຕ່ບໍ່ຮູ້ວ່ານ້ອງເພິ່ນເປັນຜູ້ສາວໂສດບໍ່ ຫຼືວ່າຈັ່ງໃດ ອັນນີ້ເຄີຍມີຄອບຄົວແລ້ວບໍ່ ຫຼືວ່າຈັ່ງໃດເນາະ. ດຽວຈັ່ງໄປສອບຖາມນ້ອງເພິ່ນນຳກັນພີ່ນ້ອງເອີຍເນາະ. ກ່ອນອື່ນກໍຕ້ອງ ນ້ອງຫຼ້າສະບາຍດີເປັນຢູ່ບໍ່? ເອົາ ສະບາຍດີ. ສະບາຍດີ. ໄປເວົ້າພາສານ້ອງດູ ຄຳວ່າສະບາຍດີເວົ້າແນວໃດ? ວັນ ຮະ? ວັນສວດ. ວັນສວດ. ພາສາແບບວ່າຊົນເຜົ່າບຣູຫັ້ນນະພີ່ນ້ອງເອີຍ. ບຣູເດ້ເນາະນ້ອງເນາະ. ແມ່ນ ຊົນເຜົ່າບຣູ. ຊົນເຜົ່າບຣູ. ວັນສວດ ຄືວ່ານີ້ສວດໆແທ້ນ້ອງຫຼ້າ. ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບຜັກ. ຢູ່ເຮືອນກັບໃຜນີ້? ຢູ່ເຮືອນກັບໃຜ? ຢູ່ນຳເອື້ອຍ. ຢູ່ນຳເອື້ອຍ. ເປັນນ້ອງສາວຫຼ້າບໍ່? ແມ່ນ. ຫຼືວ່ານ້ອງຍັງມີນ້ອງຍັງມີຫຍັງອີກ ບໍ່? ບໍ່ມີ. ສຸດແລ້ວ. ເທີເດີນ້ອງ ພໍ່ແມ່ກໍຍັງຢູ່ເບິດເນາະ? ໂດຍ. ເພິ່ນກໍຢູ່ຕ່າງຫາກບໍ່? ແມ່ນ. ນ້ອງເຮັດຫຍັງແຕ່ລະມື້? ໄປຫາເງິນແນວໃດນ້ອງຫຼ້າ? ນ້ອງໄປສວນ. ໄປສວນ. ໄປສວນມັນ. ຍັງຮຽນໜັງສືຢູ່ບໍ່? ອອກແລ້ວ. ອອກຈົບຫ້ອງ ມ.ໃດນີ້? ປ.5. ອໍ ຈົບຫ້ອງ ປ.5 ພີ່ນ້ອງເອີຍ. ເປັນໃດຄືບໍ່ຮຽນຕໍ່ນ້ອງຫຼ້າ? ບໍ່ມີເງິນບໍ່ ຫຼືວ່າຈັ່ງໃດ? ບໍ່ມີເງິນ. ໂຮງຮຽນຢູ່ໄກແດ່ບໍ່? ແມ່ນ ໄກ ຍ່າງໄປຕະຫຼອດ. ໂດຍ ສ່ວນມາກນະ ແບບວ່າຜູ້ແສບຜູ້ສາວແຖວນີ້ນະ ເຂົາເຈົ້າຮຽນຈົບສູງສຸດນີ້ຫ້ອງໃດນ້ອງ ຫຼືວ່າອີງຕາມຜູ້ມີເງິນ? ຕາມບໍ່ມີເງິນ. ແລະນ້ອງນີ້ມີໃຈແບບວ່າຢາກຮຽນຕໍ່ຢູ່ບໍ່? ບໍ່ແລ້ວ. ບໍ່ເນາະ. ຢາກຫາເງິນອີກ. ຢາກຫາເງິນ ເພາະວ່າຮຽນໄປກໍ ນ້ອງວ່າແບບ ຊິວ່າເສຍເວລາກໍແມ່ນ ຮຽນໄປກໍແບບວ່າບໍ່ມີວິຊາອາຊີບຮອງຮັບແນວນີ້ເນາະ. ແມ່ນ. ບາງທີບັດເຮົາບໍ່ມີເງິນແດ່ຫັ້ນນະ ປັດໄຈຫຼັກໆກໍຄືເງິນຫັ້ນແຫຼະ ບໍ່ມີເງິນຮຽນຕໍ່. ນ້ອງຊື່ວ່າຈັ່ງໃດນະ? ຊື່ພອຍ. ນ້ອງພອຍ. ໂອ້. ໂດຍ. ນ້ອງພອຍ ເປັນຜູ້ຈົບຜູ້ງາມເນາະ ລູກສາວຫຼ້າກໍໄດ້. ນ້ອງມີພີ່ນ້ອງຈັກຄົນນ້ອງພອຍ? ມີສີ່ຄົນ. ສີ່ຄົນເນາະ. ໂດຍ. ຜູ້ຍິງຈັກຄົນ? ຜູ້ຍິງສອງ. ຜູ້ຍິງສອງຄົນ. ຍິງສອງຊາຍສອງບໍ? ໂດຍ. ໂອ້ ຜູ້ຍິງສອງຊາຍສອງ. ສະຖານະຕອນນີ້ເປັນຈັ່ງໃດນ້ອງ ໂສດບໍ່ ຫຼືວ່າຈັ່ງໃດ? ໂສດ. ໂສດເນາະ. ໂດຍ. ກໍຢາກມີແບບຜູ້ບ່າວຢູ່ບໍ່ ຄົນຈີບຄົນລົມຢູ່ບໍ່ ຢາກມີຢູ່ບໍ່? ຢາກມີ. ຢາກມີຢູ່ແລ້ວພີ່ນ້ອງເອີຍ ເພາະວ່າມັນກໍຊິໄດ້ເຮັດໃຫ້ເຮົານີ້ແບບບໍ່ເຫງົາເນາະ. ໂດຍ. ມີກຳລັງໃຈຫັ້ນນະ ເວລາວ່າ ເວລາທຸກ ເວລາທໍ້ ເວລາເມື່ອຍ ເຮັດວຽກເມື່ອຍແນວນີ້ນະ. ໂດຍ. ຖ້າວ່າມີຜູ້ບ່າວທັກມາແຊວມາຫຍອກ ຫຼືວ່າໃຫ້ກຳລັງໃຈ ມັນກະຄືວ່າເຊົາເມື່ອຍແບບນີ້ນະ ຫາຍເມື່ອຍທັນທີ. ອັນນີ້ເວົ້າພື້ນຜູ້ສາວໂສດບ່າວໂສດເດີເນາະ ມັນກໍຕ້ອງເປັນອັນນັ້ນພີ່ນ້ອງເດີ ກໍໄດ້ຮັບກຳລັງໃຈຈາກເພດຕົງຂ້າມຫັ້ນນະ ມັນກໍຕ້ອງມີຄວາມແບບກະຕືລືລົ້ນແດ່ຈັກໜ້ອຍຫັ້ນນະ. ແມ່ນບໍ່ນ້ອງຫຼ້າ? ແມ່ນ. ໃຫ້ນ້ອງຫຼ້າໂຟກັສແຕ່ອ້າຍ ຕ້ອງໄປໂຟກັສຄົນນີ້ດອກ ຊິໂຟກັສແຕ່ອ້າຍຄົນດຽວພໍ. ມັນເປັນເລື່ອງທຳມະຊາດ ໃຜມັນກໍຕ້ອງມີແບບນັ້ນຢູ່ແລ້ວ. ຄືຕົວນ້ອງພອຍ ພໍເຖິງເວລາ ຫຼືວ່າເຖິງໄວ ນ້ອງກໍຕ້ອງມີ ຫຼືວ່ານ້ອງເຄີຍມີແລ້ວບໍ່ທີ່ຜ່ານມາ? ບໍ່ເຄີຍ. ຍັງບໍ່ເຄີຍເນາະ. ໂດຍ. ຍັງບໍ່ເຄີຍ. ນ້ອງເຄີຍໄປໄກຈາກບ້ານນີ້ ໄກສຸດນີ້ໄປຮອດໃສນ້ອງລະ? ຂາເຊໂປນ. ຮອດເຊໂປນນີ້ບໍ? ໂດຍ. ສະຫວັນເຊໂນນີ້ໄປຮອດຈັກເທື່ອແລ້ວ? ບໍ່. ຍັງບໍ່ຮູ້ຊ້ຳວ່າໄປທາງໃດ? ແມ່ນ. ຊາຍແດນຫວຽດເດ້ ນ້ອງໄປແລ້ວບໍ? ຍັງບໍ່ໄດ້ໄປ. ຂະໜາດຊາຍແດນຫວຽດໃກ້ໆ ຍັງບໍ່ໄດ້ໄປຢູ່. ໂດຍ. ຊາຍແດນຫວຽດກໍຊິໄປທາງນີ້ ໄປທາງຫຼັງນ້ອງນີ້ 10 ກວ່າຫຼັກ. ກໍຄືເພິ່ນນີ້ໄປເຮັດວຽກນະ ດວຽກເຮັດໄຮ່ເນາະ. ໂດຍ. ມີໄຮ່ເປັນຂອງເຈົ້າຂອງບໍ່ ຫຼືວ່າໄປຮັບຈ້າງເພິ່ນ? ມີສວນ ໄຮ່ບໍ່ໄດ້ເຮັດ. ສວນນີ້ປູກຫຍັງເນາະ? ປູກມັນຕົ້ນ. ປູກມັນ ຂວັດເບິດແລ້ວບໍ່? ແລ້ວ. ເອົາໄປຂາຍເບິດແລ້ວ? ຫາກະປູກໃໝ່. ຫຼືວ່າໃຊ້ເບິດແລ້ວ? ໃຊ້ໝົດແລ້ວ. ໃຊ້ເບິດແລ້ວ. ອັນນີ້ນ້ອງບໍ່ເຄີຍອອກສື່ມາກ່ອນເດີ ນ້ອງກໍຊິເຂີນໆແດ່ ແລະ ຄຳຖາມບາງຄຳ ນ້ອງກໍຊິຕອບໄປຕາມຄວາມຮູ້ຂອງນ້ອງຫັ້ນແຫຼະເນາະ ໄມ່ເບິດ ນ້ອງກໍຊິຕອບໄປຕາມແບບທີ່ວ່ານ້ອງເພິ່ນເຄີຍຮູ້ເຄີຍຫຍັງຫັ້ນແຫຼະ ແບບບໍ່ມີປະສົບການຫັ້ນນະ ຕອບໄປຕາມພາສາຂອງນ້ອງ ຕາມໃຈຂອງນ້ອງ ເພິ່ນຄິດແນວໃດເພິ່ນກໍຊິຕອບໄປແນວນັ້ນ. ແຕ່ວ່າກໍບໍ່ເປັນຫຍັງເນາະ ເຮົາກໍຊິຖາມນ້ອງເພິ່ນເນາະ ວ່ານ້ອງເພິ່ນກໍຢາກມີຄົນລົມຄົນຄຸຍນະ. ບໍ່ຕ້ອງຖອນຫາຍໃຈເດີນ້ອງຫຼ້າ ບໍ່ຕ້ອງຫາຍໃຈໃຫຍ່ເດີ ບໍ່ຕ້ອງເກັ່ງເນາະ. ສົງໄສແຕ່ໄມມັນເສື່ອມ ໄມມັນເສື່ອມ ມັນບໍ່ເກັບໄຟແລ້ວ ໄມມັນຢາກນອກແລ້ວລະ. ນ້ອງຢາກຄຸຍແບບ ອັນນີ້ຄືຊິຖາມຕົງໆເດີ ນ້ອງຢາກຄຸຍຜູ້ບ່າວທາງໃດນ້ອງຫຼ້າ? ເປັນຄົນລາວຄົນໄທ? ເປັນຄົນໄທ. ຢາກຄຸຍຜູ້ບ່າວຄົນໄທ? ໂດຍ. ຄົນລາວເດ? ຄົນລາວກໍເອົາ. ຄັນມີ ຄົນລາວບໍ່ຄຸຍ ອ້າຍກຳລັງຊິວ່າເບິດສິດເປັນໜຸ່ມລາວໝົດ. ແຕ່ສ່ວນມາກນີ້ຈະຄຸຍຄົນໄທເນາະ? ໂດຍ. ເຄີຍບໍ່ມີໜຸ່ມໄທແບບວ່າເຂົາທັກມາ? ບໍ່. ນ້ອງມີຫຍັງແດ່ ຂໍ້ມູນການຕິດຕໍ່ນະ ຫຼິ້ນຫຍັງແດ່? ນ້ອງຫຼິ້ນອີ່ຫຍັງແດ່ ພວກ ເຟສ ມີແຕ່ເຟສ. ຫຼິ້ນແຕ່ເຟສຢ່າງດຽວເນາະ? ໂດຍ. ຕິກຕັອກກໍມີບໍ່? ມີ. ໂອ້ ດຽວຊິເຂົ້າໄປຕິດຕາມເດີ ຕິກຕັອກ. ຊື່ແນວໃດຕິກຕັອກ? ຊື່ພອຍ. ພາສາໄທບໍ່? ພາສາອັງກິດ. ໂອ້ ພອຍພາສາອັງກິດ. ຊື່ພອຍພາສາອັງກິດ ຕິກຕັອກ ເຂົ້າໄປຄົ້ນຫາໂລດພີ່ນ້ອງເອີຍ. ພອຍຊື່ໆຕິ? ພອຍໄພລິນ. ພອຍໄພລິນອີກແລ້ວບາດນີ້. ມ່ວນໆ ນ້ອງກໍກຳລັງເປັນຕາຮັກຕາແພງຫັ້ນນະພີ່ນ້ອງເອີຍ ໜ້າຕາແບບຈິ້ມລິ້ມດີຫັ້ນນະ. ເວົ້າຕົງໆຊະນີ້ກໍດີ ເຂົ້າໄປຕິດຕາມເອົາ. ບາດເຟສເດ້ນ້ອງລະ? ເຟສຊື່ພອຍ ພາສາໄທ. ພາສາໄທ. ໂດຍ. ໂອ້ ເອົາ ເຂົ້າໄປຄົ້ນຫາເອົາພີ່ນ້ອງເອີຍ ຖ້າວ່າເຈີໜ້າຕາ ຮູບໂປຣໄຟລ໌ກໍຄືຮູບນ້ອງເນາະ. ໂດຍ. ຖ້າວ່າເຈີໜ້າຕາແບບນີ້ກໍແອັດມາຫາເພິ່ນເນາະ ຫຼືວ່າຄົ້ນຫາບໍ່ຖືກ ແອັດບໍ່ພໍ້ ກໍທັກມານຳບ່າວລາວພາເພີນ ຫຼືວ່າແອັດມິນກໍໄດ້ພີ່ນ້ອງເອີຍເນາະ. ແຕ່ເຮົາຂໍບອກໄວ້ກ່ອນເດີ ເສັ້ນທາງຈາກບ້ານບ່າວລາວມາຫານ້ອງນີ້ 200 ກວ່າກິໂລເດີພີ່ນ້ອງເດີ ມັນ 250 ກິໂລ ມັນບໍ່ແມ່ນວ່າ 20 ກິໂລ 30 ກິໂລເດີ. ເສັ້ນທາງຈາກເຊໂນ ຫຼືວ່າບ້ານເຮົາມາຫານ້ອງພອຍໄພລິນເພິ່ນນີ້ 250 ກິໂລເນາະ. ເພາະເຮົາເດີນທາງນີ້ກໍໃຊ້ລົດໃຫຍ່ນະ ມາລົດໃຫຍ່ ເຮົາບໍ່ໄດ້ມາລົດຈັກ. ແລ້ວກໍເປັນຄັ້ງແລກອີກທີ່ໄດ້ມາເຈີກັບນ້ອງເພິ່ນເນາະ ກໍບໍ່ຄິດບໍ່ຝັນວ່າຊິໄດ້ມາເຈີຫັ້ນນະ. ເພາະວ່າເຮົາທ່ຽວມາເຊໂປນນີ້ສອງເທື່ອບໍ່? ສອງ. ສອງເທື່ອ ເທື່ອທີສາມເທື່ອນີ້ ອ້າຍມາເທື່ອທີສາມເດີ ຄືມາເຮືອນຫຼັງນີ້ເທື່ອທີສາມແລ້ວ ແຕ່ວ່າບໍ່ເຈີນ້ອງ ບໍ່ເຄີຍເຈີນ້ອງ ຊິເຈີແຕ່ເອື້ອຍເພິ່ນເນາະ. ຕອນນີ້ເອື້ອຍເພິ່ນກໍບໍ່ຢູ່ພີ່ນ້ອງເອີຍ ເຂົ້າໄປໃນຕົວເມືອງຕະຫຼາດເຊໂປນວ່າຊັ້ນ. ເຂົາເຈົ້າກໍໄປຕາມພາສາຜູ້ສາວຫັ້ນແຫຼະເນາະ ຈັກຊິກັບມາຈັກໂມງ ໃຫ້ນ້ອງຢູ່ເຮືອນຖ້າ ໜຶ້ງເຂົ້າ ເປົ່າໄຟຖ້າ. ເຮັດຢູ່ເຮັດກິນ ເຮັດຢູ່ໃສນີ້ນ້ອງລະ? ເຮັດຢູ່ນີ້ເລີຍເນາະ? ໂດຍ. ອັນນີ້ຕູ້ເຢັນບໍ່ໄດ້ຂາຍຫຍັງບໍ່? ບໍ່ ບໍ່ໄດ້ຂາຍຫຍັງ. ໂອ້ ບໍ່ໄດ້ຂາຍ. ຕອນນັ້ນກໍຂາຍເຄື່ອງ. ເພິ່ນວ່າຄຸຍກັບຜູ້ບ່າວທັງລາວທັງໄທກໍໄດ້ວ່າຊັ້ນ. ບາດນີ້ເລື່ອງອາຍຸເດ້ນ້ອງຫຼ້າ ຊິຈຳກັດຢູ່ບໍ່? ເອົາ ຢ່າພ້າວເດີນ້ອງ ຢ່າພ້າວຕັດສິນໃຈ ອ້າຍຖາມກ່ອນ ນ້ອງຊິຈຳກັດຢູ່ບໍ່? ນ້ອງຊິເອົາແບບວ່າ ເອົາທີ່ນ້ອງຮັບໄດ້ຫັ້ນນະ ນ້ອງຄິດວ່າ ເອີ ເຮົາຄຸຍໄດ້ແຕ່ສ່ຳນີ້ເດີ ຄັນອາຍຸຫຼາຍກວ່ານີ້ ເຮົາກໍບໍ່ກ້າຄຸຍກັບເພິ່ນຫັ້ນນະ ແບບວ່າຢ້ານມັນບໍ່ເໝາະສົມກັນ ຫຼືວ່າຊິແກ່ເກີນໄປອີ່ຫຍັງສຳລັບນ້ອງ. ນ້ອງຄິດວ່າຊິຄຸຍໄດ້ອາຍຸປະມານເທົ່າໃດນ້ອງຫຼ້າ? ບໍ່ເກີນ 30. 30 ບໍ່ເກີນ 30. ນ້ອງເພິ່ນຕັດສິນໃຈແລ້ວໄດ໋ພີ່ນ້ອງເອີຍ ອາຍຸບໍ່ເກີນ 30 ວ່າຊັ້ນ. ຄືອ້າຍນີ້ກໍເບິດສິດຄືກັນແລ້ວ ຊິຄຸຍກັບນ້ອງເດີ ສົມມຸດເດີ ເພາະວ່າອ້າຍນີ້ກໍເກີນ 30 ແລ້ວໃດ໋. ຖ້າຕາມຫຼັກຄວາມເປັນຈິງ ພໍໄດ້ຢູ່ບໍ່ຊ່ຳນີ້? ອາຍຸເກີນ 30 ເດ້. ພໍໄດ້. ຮະ? ພໍໄດ້ເນາະ. ອັນນີ້ແລ້ວນ້ອງຕັດໂອກາດຂະໜາດເລີຍພີ່ນ້ອງເອີຍ. ອາຍຸ 30 ບໍ່ເກີນ 30 ອ້າຍຂໍຂຶ້ນໄປກ່ອນໄດ້ບໍ່ນ້ອງຫຼ້າ? ແບບວ່າເປີດໂອກາດໃຫ້ FC ອ້າຍແດ່ ແລ້ວກະເປີດໂອກາດໃຫ້ເຈົ້າຂອງນຳ ສັກ 40 ຈະເປັນຫຍັງນ້ອງ? ໃຫ້ນ້ອງເດົາດູວ່າ ນ້ອງວ່າອ້າຍນີ້ອາຍຸເທົ່າໃດລະ? 40 ກໍໄດ້. ຮະ? 40 ກໍໄດ້. 40 ກໍໄດ້ເນາະ. ບາງຄົນເຂົາກໍຍັງບໍ່ທັນແກ່ໄດ໋ 40 ເອົາຊ່ຳນັ້ນແຫຼະພີ່ນ້ອງເອີຍ ສັກ 40 ຊະເນາະ. ຂໍໃຫ້ເພິ່ນໄດ້ມີໂອກາດກະຊຸກກະຊວຍ ບາງທີແບບຄົນເຮົາອາຍຸມັນເປັນພຽງຕົວເລກນະ ຂໍພຽງແຕ່ວ່າຮັກແພງກັນຫັ້ນນະ ຊື່ສັດຕໍ່ກັນ ແລະກະດູແລກັນໄດ້ ຄືເຮົາດູແລເຂົາໄດ້ຫັ້ນນະພີ່ນ້ອງເອີຍ. ຫຼືບາງຄົນຜູ້ຍິງເຂົາກະຢາກໃຫ້ມາດູແລເຂົາ ຢາກໃຫ້ມາຊັບພອດເຂົາ ແລະຜູ້ຍິງບາງຄົນເຂົາກະແບບວ່າຢາກຈັບມືໄປນຳກັນ ຫາໄປນຳກັນ ຊ່ອຍກັນເຮັດ ຊ່ອຍກັນສ້າງກໍມີ. ແຕ່ສຳລັບຕົວນ້ອງພອຍນີ້ກະຍັງບໍ່ຮູ້ເດີວ່ານ້ອງເພິ່ນຕ້ອງການແບບໃດ ວ່າຕ້ອງການຄົນແບບວ່າຢາກໃຫ້ມາດູແລເລີຍບໍ ຫຼືວ່າຊິຈັບມືໄປນຳກັນ ສູ້ໄປນຳກັນ ຫາໄປນຳກັນນ້ອງຫຼ້າ? ຢາກມີຜູ້ດູແລ. ຢາກມີຄົນດູແລ. ໂດຍ. ຊັດເຈນບໍ່ພີ່ນ້ອງເອີຍ? ຢາກມີຄົນດູແລ. ຖ້າຄົນໃດຄົນໜຶ່ງທີ່ເຂົາຊິດູແລເຮົາໄດ້ ແລະເຂົາມາດູແລເຮົານີ້ ເຂົາກໍຢາກໄດ້ເຮົາເປັນຊູ້ເປັນແຟນເດ້ນ້ອງຫຼ້າ. ໂຕນີ້ນ້ອງຊິຮັບໄດ້ບໍ່? ຮັບໄດ້. ຮັບໄດ້ເນາະ. ໂດຍ. ແມ່ນເຂົາດູແລເຮົາໄດ້ເນາະ ໃຫ້ໃນສິ່ງທີ່ເຮົາຕ້ອງການໄດ້ແມ່ນບໍ່? ໂດຍ. ບາດນີ້ຂໍຖາມເຂົ້າໄປເລິກໆອີກຈັກເລັກຈັກໜ້ອຍເດີນ້ອງຫຼ້າ. ຄ່າສິນສອດທອງໝັ້ນນີ້ຊິແພງບໍ່ສຳລັບນັ້ນລູກສາວຫຼ້າຄືນ້ອງພອຍໄພລິນ? ປະມານຈັກລ້ານນ້ອງຫຼ້າຄິດວ່າ? ປະມານ 20. 20 ລ້ານ. ໂອ້ ບໍ່ແພງ. 20 ລ້ານພີ່ນ້ອງ. ມີທອງບໍ່ນ້ອງ? ມີທອງມີຄຳ? ບໍ່ມີ. ບໍ່ມີ. ໂດຍ. ປາດໂທ້ ພີ່ນ້ອງເອີຍ ຜູ້ສາວເດີນີ້ເດີ ປະມານ 20 ລ້ານເພິ່ນວ່າ 20 ລ້ານກະ ຫຼືວ່າແຖວບ້ານນ້ອງເຂົາແຕ່ງກັນສ່ຳໃດບໍ່? ປະມານ ເອົາຂຶ້ນໜ້ອຍໜຶ່ງກໍປະມານ 24. 24 ລ້ານເນາະ. ອັນນີ້ຄືຜູ້ສາວໂສດເລີຍເນາະ ນ້ອງຫຼ້າເນາະ. ໂອ້ 24 25 ລ້ານກະ ໂອ້ ພີ່ນ້ອງເອີຍ ເຣດເງິນຄູ່ມື້ນີ້ມັນສູງຄືຫຍັງນີ້. ຄິດເອົາແຕ່ວ່າ 18 ລ້ານນະ ສາມຫົກ 18 30,000 ນະພີ່ນ້ອງເອີຍ ຄິດເອົາ. ສິນສອດນ້ອງມັນ ພອຍໄພລິນນີ້ບໍ່ເກີນ 50,000 ບາດພີ່ນ້ອງເອີຍ. ຄັນໄລ່ລວມໆແລ້ວຫັ້ນນະ ຊິປະມານນັ້ນ. ນ້ອງວ່າບໍ່ມີທອງວ່າຊັ້ນ ແຕ່ນີ້ເຮົາບອກໄວ້ກ່ອນເດີ ອັນນີ້ຄືແບບຄວາມຄິດຄວາມເຫັນຈາກນ້ອງເພິ່ນຊື່ໆ ແຕ່ທີ່ຈິງມັນກໍບໍ່ໄດ້ສຸດນຳນ້ອງເພິ່ນ. ມັນຍັງມີແບບຜູ້ຫຼັກຜູ້ໃຫຍ່ພຸ້ນແຫຼະ ເຖົ້າແກ່ແນວໂຮມເນາະ ເພິ່ນຊິຕັດສິນໃຈເອງ. ມັນຕ້ອງມີຢູ່ແລ້ວ ເລື່ອງທອງ ສິນສອດທອງໝັ້ນນະຕ້ອງມີ. ແຕ່ຍັງບໍ່ຮູ້ລາຍລະອຽດເນາະ. ແຕ່ວ່າສຳລັບວ່າ 20 ລ້ານນີ້ ໂອເຄໄດ໋ນ້ອງຫຼ້າ ໂອເຄໄດ໋ ໄດ້ເນາະ. ນ້ອງຊິໄປຢູ່ນຳເພິ່ນໄດ້ບໍ່? ສົມມຸດເປັນລູກສາວຫຼ້າຊ້ຳ ສົມມຸດວ່າເພິ່ນມາແຕ່ງ ມາຕົກມາແຕ່ງແລ້ວຢາກໄດ້ມາຢູ່ເຮືອນຢູ່ຊານນຳແບບນີ້ນະ. ໄດ້. ນ້ອງກໍຊິໄປເນາະ. ໂດຍ. ກໍພຽງແຕ່ວ່າເຂົາແບບວ່າດູແລເທກແຄເຮົາເນາະ ເຮົາໄປແລ້ວບໍ່ແບກຂັງໜຸ່ມໜຽວ ບໍ່ຕົບບໍ່ຕີຫັ້ນນະ. ໂດຍ. ນີ້ໄດ໋ ແບບວ່າສາວລາວທີ່ເປີດໃຈນີ້ແຫຼະ ເຮົາໄປແຫຼະ ເຂົາມີເມຍຢູ່ແລ້ວ ຜູ້ບ່າວຫັ້ນແຫຼະ ເຂົາມີເມຍຢູ່ແລ້ວ ແລ້ວເຂົາໄປຂັງໄວ້ໃນຫ້ອງ ໄປເຊົ່າບ້ານພັກໃຫ້ເນາະ ແລ້ວເອົາໄປຂັງໄວ້ ເວລາໄປທຳງານກໍໃສ່ກະແຈລັອກໄວ້ຂ້າງນອກ ຫັ້ນນະ ແດດບໍ່ເຫັນຕາເວັນບໍ່ສ່ອງ ແບບນີ້ກໍມີຄືກັນ. ອັນນີ້ຄືເລື່ອງຈິງພີ່ນ້ອງເອີຍ ແຕ່ວ່າມັນຈົບໄປແລ້ວເນາະ ເຂົາກໍເລີຍບໍ່ຢາກຕໍ່ຄວາມຍາວສາວຄວາມຍືດຫັ້ນນະ ເຂົາເລີຍບໍ່ຢາກມີເລື່ອງ ບໍ່ຢາກມີບັນຫາ ກໍຄືໃຫ້ມັນຈົບໄປ ມັນຫາຍໄປນຳເວລາຊື່ໆເນາະ. ເພາະຄັນວ່າອອກມາເວົ້າເປີດໂປງມາແຊກັນ ມັນກໍຊິຍືດຊິຍາວ ເປັນຖ້ອຍເປັນຄວາມກັນ ມັນກໍຊິມີດຣາມາ. ໂອເຄເດີ ເຮົາກໍຊິບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ກໍຊິຖາມນ້ອງເພິ່ນສ່ຳນີ້ແຫຼະເນາະ. ມື້ອື່ນບໍ່ໄດ້ໄປເຮັດວຽກທາງໃດບໍ່ນ້ອງ? ບໍ່ ພັກ. ຝົນຕົກຈັກມື້ແລ້ວບ້ານນ້ອງນີ້? ຫາກໍສອງມື້ນີ້. ໂອ້ ຕົກສອງມື້ເນາະ. ເຄີຍຕົກແຮງນ້ຳໄຫຼຫົນທາງຢູ່ບໍ່? ບໍ່. ຍັງບໍ່ຮອດຂັ້ນນັ້ນເນາະ. ໂດຍ. ຍັງ ພີ່ນ້ອງເອີຍ ຫາກະຕົກແຕ່ດິນລາຍຊື່ໆ ຍັງບໍ່ທັນເຖິງຂັ້ນວ່າໄຫຼຫົນຕອກຫົນທາງ. ໂອເຄ ພີ່ນ້ອງເອີຍ ຖ້າເກີດວ່າຜູ້ໃດເຂົ້າມາເບິ່ງມາຊົມເນາະ ເກີດຄວາມແບບວ່າຢາກເວົ້າຢາກຄຸຍເນາະ ຫຼົງຮັກຫຼົງແພງນ້ອງເພິ່ນຫັ້ນນະ ຢາກຊັບພອດ ຢາກເມດຕາສົງສານນ້ອງເພິ່ນກະທັກເຂົ້າມາ ພີ່ນ້ອງເອີຍເນາະ ທັກເຂົ້າມາທາງຂໍ້ມູນການຕິດຕໍ່ເຮົາຂຶ້ນຢູ່ໃນໜ້າຈໍເດີ ເປັນ LINE ID ເນາະ ແລ້ວກະເຟສບຸກ ທັກມາ ເຮົາກໍຊິໄດ້ເອົາຂໍ້ມູນການຕິດຕໍ່ຂອງທາງນ້ອງເພິ່ນໃຫ້ FC ຫັ້ນນະເນາະ ທັກມາຈີມາຄຸຍເອົາ. ນ້ອງກະຊິໃຫ້ຢູ່ຕິ ເຟສນະ ຊິໃຫ້ອ້າຍຢູ່ບໍ່? ໃຫ້. ເພື່ອວ່າຢ້ານມີແບບໜຸ່ມໆເພິ່ນຢາກໄດ້ນະ. ໂດຍ. ໃຫ້ເພິ່ນຂໍມາແລ້ວກະເນາະ ຄຸຍກັບເພິ່ນ. ໂອເຄເດີພີ່ນ້ອງເດີເນາະ ຝາກເປັນກຳລັງໃຈໃຫ້ທາງນ້ອງພອຍ ພອຍໄພລິນວ່າຊັ້ນ ຊື່ກະມ່ວນດີເນາະ. ພອຍແພໄພລິນ ຊື່ນີ້ຄຸ້ນໆໃດ໋ ແບບ ເປັນດາລາຫັ້ນເດ. ເອີ ດາລາບໍ່? ດາລາ ໂອ້ຍ ໂອ້ຍ. ເອົາຕາມນັ້ນແຫຼະພີ່ນ້ອງເອີຍເນາະ. ເອົາ ສະບາຍດີນ້ອງຫຼ້າ ສະບາຍດີ. ສະບາຍດີ. ໂດຍ ໂດຍ.